ຕອນນີ້ເຮົາກໍກຽມວັດຖຸດິບຮຽບຮ້ອຍພີ່ນ້ອງເອີຍ. ອັນນີ້ກໍຈະເປັນລູກຮວກເນາະ ຮວກທີ່ເຮົາໄປຊ່ອນມາ. ເຄື່ອງປຸງກໍຕາມທີ່ມີພີ່ນ້ອງ ແບບບ້ານໆ. ນີ້ຈະເປັນຫອມບົ່ວໃບເນາະ ໃບຫອມບົ່ວ. ອັນນີ້ກໍຈະເປັນຜັກນາງຕູ້ພີ່ນ້ອງເອີຍ ເນັ້ນຜັກນາງຕູ້ໃສ່ຫຼາຍໆເນາະ ເພາະວ່າມັກ. ແລ້ວກໍຈະມີໃບຂີ້ຫູດ ໃບໝາກມາກພີ່ນ້ອງເອີຍ ແລ້ວຫົວສີໄຄເນາະ. ມື້ນີ້ຂາດພິກດິບພີ່ນ້ອງເອີຍ ໃສ່ພິກປົ່ນ. ແລ້ວກໍຈະມີເກືອ ແປ້ງນົວ. ຖືວ່າເຄື່ອງປຸງເຮົາກະມີສ່ຳນີ້ພີ່ນ້ອງເອີຍ ເອົາແບບບ້ານໆເລີຍ. ບັດນີ້ເຮົາກະຈະເລີ່ມປຸງພີ່ນ້ອງເອີຍ. ທຳອິດກະຈະເອົາອີຮວກນີ້ລົງເລີຍ ຖອກຈວກປ້າພີ່ນ້ອງເອີຍ ເຕັມໝໍ້ເລີຍເນາະ. ແລ້ວກະຕາມດ້ວຍ ນີ້ຫອມໃສ່ເນາະ ເປັນໃບຂີ້ຫູດ ໃບໝາກມາກ ແລ້ວກະຫົວສີໄຄ ໃສ່ເລີຍ. ເຮົາຈະເຮັດໝົກໝໍ້ພີ່ນ້ອງເອີຍ ມື້ນີ້ເນາະ. ເຮົາຂາດຕອງ ບໍ່ມີໃບຕອງ ຖ້າມີໃບຕອງນີ້ຍິ່ງຈະເປັນການດີເນາະ. ແລ້ວກະໃສ່ຫອມບົ່ວໃບລົງໄປ. ຜັກນາງຕູ້ພີ່ນ້ອງເອີຍ ເນາະ ກະເຕີມດ້ວຍຜົງຊູລົດພີ່ນ້ອງ. ຜົງຊູລົດນີ້ກະໃສ່ຫຼາຍກະແຊບຫຼາຍ. ຕາມດ້ວຍເກືອ. ເບິ່ງໃສ່ຫຼາຍປານໃດພີ່ນ້ອງ. ໜ້າຈະໂອເຄເນາະ. ກະຕາມດ້ວຍພິກຜົງ. ເສຍດາຍບໍ່ມີໝາກພິກດິບພີ່ນ້ອງ. ນີ້ກະຈະໄດ້ປະມານນີ້ພີ່ນ້ອງ. ຈາກນີ້ແລ້ວກະຊາວເຂົ້າກັນໂລດໄດ໋ນີ້ນະ. ແບບບ້ານໆ ພີ່ນ້ອງເອີຍ ມັກໃຜມັກມັນ ຜູ້ໃດມັກແນວໃດກະໃສ່ໄດ້ ບໍ່ຈຳກັດ. ອັນນີ້ກະຕາມທີ່ເຮົາມີພີ່ນ້ອງເອີຍ ມີເຄື່ອງວັດຖຸດິບເຮົາພຽງສ່ຳນີ້ ເຮົາກະໃສ່ສ່ຳນີ້. ຖືວ່າການປຸງເຮົາກະສຳເລັດເປັນທີ່ຮຽບຮ້ອຍ. ບາດນີ້ເຮົາກະຈະເອົາໄປອ່ອມໃສ່ໄຟພີ່ນ້ອງເອີຍ ໃສ່ໄຟບ້ານເນາະ ໃສ່ເຕົາໄຟ ໃສ່ຟືນດັງແບບບ້ານໆ ນີ້ແຫຼະ. ອ່ອມປະມານ 20 ນາທີກະໜ້າຈະໄດ້ກິນພີ່ນ້ອງ ໜ້າຈະສຸກ. ຖ້າເຮົາມີຫອມຫຼາຍໆແນວໃສ່ກະໜ້າຈະແຊບເນາະ ແຕ່ສ່ຳນີ້ກະແຊບໄດ້ລະພີ່ນ້ອງ. ເອົາ ບັດນີ້ເຮົາຈະໄປອ່ອມກັນພີ່ນ້ອງ.